ນ້ອງເພິ່ນວ່າ ໂອ້ ຖືກແດດແຮງຂາວແຮງງາມບັດນີ້. ບ່າວຈ້ອຍທວງແຮງຢູ່ເນາະ ຕົກໃຈເດ້ ທວງຄົນງາມ. ຕັກນ້ຳລ້າງໃຫ້ມາ ລ້າງແຂນໃຫ້ນະ. ບໍ່ໄດ້ໃສ່ນ້ຳຈັກທີເລີຍ. ໂອ້ຍ ຖ່າຍບ້ານໆເຮົານີ້ແຫຼະ. ເຈົ້າປອກໜໍ່ໄມ້ ເຈົ້າມາລູບແຂນ ມັນກໍຄັນແຫຼະ. ສຳບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. EP ນີ້ເລາະໆແຫຼະໆ ໄປໆມາໆ ຮອດເມືອງນອງທັບທ່ານຜູ້ຊົມ. ມາຮອດເມືອງນອງກໍພີ້ແຫຼະທ່ານຜູ້ຊົມ ເລີຍແວ່ມາຫຼິ້ນນຳນ້ອງອັນໜຶ່ງເນາະ ທີ່ເຮົາເຄີຍຖ່າຍ EP ແລກຕອນຄ່ຳໆມື້ນັ້ນ. ບັງເອີນພົບກັບລາວໄປຊື້ນ້ຳຫວານມາ ກໍເລີຍພົບເພິ່ນ ແລ້ວກໍຖ່າຍນຳເພິ່ນໜ້ອຍໜຶ່ງ ແລ້ວກໍມື້ນີ້ກໍເດີນທາງມາອີກ. ມື້ວານນີ້ຝົນຕົກແຮງໆ ບໍ່ໄດ້ມາ ມື້ນີ້ມາ. ດຽວໄປຫານ້ອງເພິ່ນກ່ອນເນາະທ່ານຜູ້ຊົມເນາະ. ສຳບາຍດີນ້ອງອັນໜຶ່ງ. ສະບາຍດີອ້າຍ. ຍົກມືສະບາຍດີງາມໆນີ້ລະ ສະບາຍດີ FC. ສະບາຍດີ FC. ມາເຫັນຄັ້ງທີສອງເລີຍພີ່ນ້ອງເອີຍ. ແກະໜໍ່ໄມ້ ກຳລັງປອກໜໍ່ໄມ້ເນາະ. ແມ່ນ. ເຮົາບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ບໍ່ໄດ້ໄປໃສ ຝົນຕົກ ມີແຕ່ນອນ. ບໍ່ໄດ້ໄປກ່ຽວເຂົ້າ ຮູດເຂົ້າ? ບໍ່. ມື້ນັ້ນວ່າໄດ້ຍິນວ່າຊິໄປຮູດເຂົ້າເດ້ເນາະ ໄປກ່ຽວເຂົ້າບໍ່? ແມ່ນ ແຕ່ຝົນຕົກໄປບໍ່ໄດ້. ກໍເລີຍຢູ່ເຮືອນ. ແມ່ນ. ອັນນີ້ມາປອກໜໍ່ໄມ້ເຮືອນຜູ້ໃດລະນີ້? ເຮືອນນ້າສາວ. ນ້າສາວ. ແມ່ນ. ໂອ້ ມື້ນີ້ນຸ່ງສິ້ນປ່ອຍຜົມ ສວຍເດ້ມື້ນີ້ໄດ໋ພີ່ນ້ອງເອີຍ. ສວຍບໍ່? ກຳລັງປ່ອຍໄປ EP 1 ອັນນີ້ EP 2 ຕິດຕາມເດີ. ຝາກນ້ອງອັນໜຶ່ງສູ່ອ້ອມອົກອ້ອມໃຈ FC ເດີພີ່ນ້ອງເດີ. ສາວນ້ອຍສູ້ຊີວິດຜູ້ແບກພາລະຄອບຄົວເນາະ. ເຮົາເຫັນ EP ກ່ອນແມ່ນເພິ່ນມາແຕ່ຮັບຈ້າງແຕ່ສະຫວັນນະເຂດ ພີ່ນ້ອງ. ກໍໄດ້ເງິນມາຢູ່ປະມານ 4 ລ້ານກີບ ກໍໜ້າຈະຕົກຢູ່ປະມານ 7-8 ພັນນີ້ລະເນາະ. ເພິ່ນກໍບໍ່ໄດ້ໄປຕໍ່ ມາຮູດເຂົ້າ ມາກ່ຽວເຂົ້າຊ່ອຍພໍ່ແມ່. ໜໍ່ໄມ້ຫຼາຍຄືກັນບໍ່ຢູ່ພີ້ກະ? ຫຼາຍ. ມື້ວານນີ້ກໍຢູ່ເຮືອນບໍ່? ວານນີ້ຝົນຕົກເນາະ. ມື້ວານນີ້ ແມ່ນ ຝົນຕົກ. ຕົກບໍ່ທາງບ້ານເຈົ້າ? ຕົກ. ທາງບ້ານອ້າຍຕົກໝົດມື້ເລີຍ. ຄືກັນແຫຼະ. ອໍ. ມັນບໍ່ໄດ້ເຊົາເລີຍ. ນີ້ເຮືອນນ້າສາວເນາະ. ແມ່ນ. ມາຢູ່ບ້ານນີ້ມ່ວນບໍ່? ມ່ວນຢູ່ແຫຼະ ບ້ານເອງ. ຈັກໜ່ອຍມາຢູ່ບ້ານບໍ່ຢາກໄປທຳງານເລີຍຈັກໜ່ອຍ. ຈັກແຫຼະ. ບ້ານເຮົາມັນກໍມ່ວນຢູ່ແລ້ວມາຢູ່ ແຕ່ວ່າຢູ່ໃນເມືອງພັດຊີວິດອີກແບບໜຶ່ງເນາະ. ແມ່ນ. ປອກໜໍ່ໄມ້ນີ້ເພິ່ນຊິເຮັດກິນແລງບໍ່? ແມ່ນ. ບໍ່ມີໃຜຢູ່ເຮືອນບໍ່? ຄືເຫັນອັດປະຕູເຮືອນໄວ້. ແມ່ນ. ພໍ່ແມ່ໄປໃສໝົດລະ? ຈັກແຫຼະ ພໍ່ຂ້ອຍຈັກໄປໃສ ຂ້ອຍບໍ່ຮູ້ເລີຍ. ໄປເມື່ອໄປເກັບຫອຍກະບໍ່ເຫັນຄົນຢູ່ເຮືອນ. ໃຜໄປເກັບຫອຍ? ຂ້ອຍ ມື້ເຊົ້ານີ້. ໄປເກັບຢູ່ໃສນະ? ຢູ່ນານີ້. ໂອ້ ກັບນ້າສາວ. ໄກແທ້ບໍ່? ໄກ. ຂີ່ລົດຈັກຮອດບໍ່? ມີທາງລົດຈັກຮອດບໍ່? ຮອດ ແຕ່ທາງຍາກແທ້. ໂອ້ ຂີ້ຕົມແມ່ນເນາະ. ແມ່ນ ຂ້ອຍກໍຍ່າງເອົາ. ມື້ເຊົ້ານີ້ ອາສາເຮົາວ່າເອົາລົດໄປບໍ່ໄດ້ ທາງຍາກ. ອັນນີ້ບ່າວຈ້ອຍຂຶ້ນມານີ້ກໍບໍ່ຮູ້ໄດ້ວ່ານ້ອງເພິ່ນຢູ່ເຮືອນພີ່ນ້ອງ ຄິດວ່າລາວໄປກ່ຽວເຂົ້າແຫຼະ ກໍເລີຍບໍ່ໄດ້ຕິດຕໍ່ຫາ. ຝົນຕົກ. ເຫັນບໍ່ ຂີ່ລົດກາຍມື້ກີ້ນີ້? ເຫັນ. ບໍ່ຄິດວ່າຢູ່ເຮືອນ ເອົາແນມໄປ ຄືນ້ອງອັນໜຶ່ງນີ້ວ່າ ກັບຄືນແລ້ວ ອັນໜຶ່ງຄະນຶງຫາເນາະ. ເຈັບເລັບເດ້. ອັນໃດເກາະ? ເຈັບເລັບ. ຄືບໍ່ເອົາພ້າເອົາມີດໄປຫຍັງປອກ ເອົາມືແບບນັ້ນບໍ່? ເປັນ. ໄປຢູ່ໃນເມືອງນີ້ ຜູ້ບ່າວໃນເມືອງກັບຜູ້ບ່າວບ້ານເຮົານີ້ ທາງໃດຫຼໍ່ກວ່າກັນ? ຫຼໍ່ເບິດ. ຈະໄດ້ໄປຢູ່ໃນເມືອງ ໂອ້ ຕິດໃຈຜູ້ບ່າວໃນເມືອງນະເນາະ ແຕ່ວ່າສູ້ຊີວິດບໍ່ແພ້ຜູ້ບ່າວບ້ານເຮົາເດ້ເນາະ. ແມ່ນ. ນ້ອງອັນໜຶ່ງ ສາວເຜົ່າມັງກອງເດ້ພີ່ນ້ອງເອີຍ. ເພິ່ນໜ້າຮັກດີ. ນ້ອງອັນໜຶ່ງແນມກ້ອງແດ່ນະ. ໂອ້ ສວຍ. ນ້ອງອັນໜຶ່ງມີແຟນແລ້ວບໍ່? ບໍ່ມີ. ຍັງໂສດເນາະ? ແມ່ນ. ໂອ້ ຖືວ່າເຂົ້ານັ້ນທີມງານເຮົາແຫຼະ ຊິໄດ້ທຳຄວາມຮູ້ຈັກກັບນ້ອງເພິ່ນເລື້ອຍໆເນາະ. ຈື່ຈ້ານະ. ໜໍ່ໄມ້ນີ້ພາສາມັງກອງວ່າໃດ ໜໍ່ໄມ້ນະ? ພາສາມັງກອງບ້ານເຈົ້າເອີ້ນວ່າໃດລະ? ອາບັງ. ອາບັງຄືກັນເນາະ? ແມ່ນ. ຄືກັນກັບພາສາອັນນັ້ນຊົນເຜົ່າຕຣີນີ້ເນາະ? ແມ່ນ. ຄ້າຍໆກັນຢູ່ ມັງກອງກັບຕຣີກະ ທໍ່ປາຫັ້ນເວົ້າບໍ່ຄືກັນເນາະ. ປາແລ້ວທາງນີ້ເວົ້າອາກາ. ແມ່ນ. ທາງພຸ້ນວ່າເສຍ. ແມ່ນ. ບາງຄົນກະເສຍ ບາງຄົນກະອາກາ. ອໍ. ພາສາຊຸມອ້າຍນະ ປາ. ແມ່ນບໍ່? ແມ່ນໆໆ ທາງເຊໂປນເດ້? ເສຍ. ຍຸງກັດບໍ່ ເກົາອີກ? ບໍ່. ໄອ້ປອກໜໍ່ໄມ້ ບາດກະລູບແຂນເດ້ ມັນກະຄັນແຫຼະເນາະ. ແມ່ນ. ໜໍ່ໄມ້ໄລ່ຊ້ຳ ໄປຫາໄກບໍ່ໜໍ່ໄມ້ໄລ່? ຈັກແຫຼະ ບໍ່ຮູ້ນຳນ້າສາວ. ບໍ່ ເຈົ້າບໍ່ໄດ້ເຄີຍໄປຫາຊະບໍ່? ແຕ່ທຳອິດເຄີຍ ແຕ່ອັນນີ້ຂ້ອຍເມືອແຕ່ສະຫວັນ ມັນບໍ່ໄດ້ໄປໃສ ມີແຕ່ນອນກັບນອນ. ພັກຜ່ອນ. ແມ່ນ. ພັກຜ່ອນ ຟື້ນຟູ ເພິ່ນເອີ້ນຟື້ນຟູ ຟື້ນຟູຮ່າງກາຍ. ຫາຢູ່ຫາກິນງ່າຍຢູ່ດອກບ້ານພວກເພິ່ນ. ເຈົ້າປອກໜ້ອຍໜຶ່ງ ແລ້ວເຈົ້າກໍເອົາມີດຕັດຫົວມັນ ມັນຈະງ່າຍ ມັນຈະບໍ່ເຈັບມື. ເຈັບຢູ່ແຫຼະ ແຕ່ອົດເອົາ. ເອົາປັ້ນໄປ. ໂອ້ ຫຼາຍເນາະ ໜໍ່ໄມ້ເນາະ ມີແຕ່ໜໍ່ພໍດີແກງເດ້. ວ່າງໆກ່ອນຈັ່ງມາກິນແກງໜໍ່ໄມ້ ໃຫ້ນ້ອງອັນໜຶ່ງຫາໜໍ່ໄມ້ມາແກງກິນ. ໂດຍ. ໃຫ້ອາກາດມັນອັນນັ້ນກ່ອນ ຊ່ວງນີ້ມີແຕ່ຟ້າມີແຕ່ຝົນ. ນ້ອງອັນໜຶ່ງເພິ່ນກໍຄັນວ່າງຊ່ວງນີ້ແມ່ນໄປກ່ຽວເຂົ້າເດ້ເນາະ. ແມ່ນ ຄັນອີ່ແມ່ໂທຫາກໍໄປແຫຼະ ຄັນອີ່ແມ່ບໍ່ໄດ້ໂທຫາກໍບໍ່ໄດ້ໄປ. ເອົ້າ ຄືວ່າອີ່ແມ່ຢູ່ໃສຊະເພິ່ນນະ? ອີ່ແມ່ຢູ່ບ້ານປໍໂຄກ ແລ້ວໄປກ່ຽວເຂົ້າ. ໂອ້ ລາວໄປກ່ຽວຢູ່ພຸ້ນ. ແມ່ນ. ອີ່ແມ່ຂ້ອຍໂທຫາຂ້ອຍວ່າໄປຢ້ຽມ ຄັນເຈົ້າບໍ່ຢາກກ່ຽວເຂົ້າກໍຢູ່ເຮືອນກໍໄດ້. ແຕ່ຂໍໃຫ້ໄປກ່ຽວເຂົ້າ. ແຕ່ວ່າຊ່ວງນີ້ມັນໜ້າຝົນ ໝົດພາຍຸລູກນີ້ກໍໝົດແລ້ວດອກຝົນນະ. ແມ່ນ. ນອນເຮືອນນີ້ໄດ້ນອນນີ້ເນາະ. ແມ່ນ. ເຮືອນນ້າສາວເພິ່ນນີ້ແຫຼະພີ່ນ້ອງເອີຍ ນີ້ແຫຼະເຮືອນນ້າສາວເພິ່ນ. ໂອ້ ເຂົ້າກໍມາຕາກຢູ່ນີ້ເນາະ ນີ້ເຮືອນນ້າສາວລາວ. ໂອ້ ຕາໄຟຢູ່ພີ້ເນາະ. ເຮັດຫຍັງຊຸມເຈົ້າຄືມາເຝົ້ານີ້ ມາເຝົ້ານ້າສາວນີ້ບໍ່ ມາເຝົ້າອັນນີ້ບໍ່? ຫວງນ້າສາວບໍ່ນີ້? ວ່າຫຍອກນ້ອງເພິ່ນ. ໄປອາບນ້ຳ ອາບ ຊຸມເຈົ້າອາບນ້ຳຢູ່ໃສລະ? ນ້ຳເຊ. ອາບນ້ຳເຊບໍ່ນີ້? ຂ້ອຍບໍ່ໄດ້ອາບນ້ຳເຊ. ຈະອາບໃສເຈົ້າ? ນ້ຳບາດານ. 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 ແມ່ນ. ກິນນ້ຳສາງເນາະ. ແມ່ນ. ກິນນ້ຳສາງ ອາບນ້ຳບາດານ. ນ້ຳເຊມັນຂຸ່ນຕິຊ່ວງນີ້? ຂາວນີ້ ຂາວແຕ່ຢູ່ນີ້ບໍ່ ຫຼືຂາວຕອນໄປເຮັດງານຢູ່ພຸ້ນ? ໄປເຮັດງານ. ໂອ້ ແຕ່ທຳອິດຂາວມັນກະທຳມະດາ. ມັນບໍ່ໄດ້ຂາວໄປ. ດຳເນາະ. ແມ່ນ. ນີ້ ນ້າສາວ ດຳແບບນ້ານີ້ແຫຼະນະ. ດຳແບບນ້າສາວນີ້ແຫຼະເພິ່ນວ່າ. ເງິນຈະຖ່າຍ. ເອົ້າ ກຳລັງວ່າຢາກເບິ່ງນ້າສາວຄືກັນເລີຍ. ນ້າສາວກໍງາມ ຫຼານກໍຕ້ອງງາມ. ແລ້ວເທົ່ານີ້ລະປອກໜໍ່ໄມ້ນະ? ແມ່ນ. ຕົ້ມອີກອັນນີ້ນະ. ຊິຕົ້ມ ຕົ້ມຢູ່ໃສລະບັດນີ້? ເອົາ ກໍຕົ້ມຢູ່ ຕົ້ມຢູ່ເຮືອນບໍ່? ແມ່ນ. ເຮືອນຄົວນີ້ບໍ່? ແມ່ນ. ເພິ່ນ ອັນນີ້ເດ້ ເຮືອນໂຕນີ້ຄືບໍ່ເຮັດເຮືອນຄົວຊະ? ເຮືອນຄົວເກົ່າຫຼືໃດ? ມັນເພແລ້ວເດ້. ມັນເພແລ້ວ. ໂອ້ ມັນນີ້ຜຸພັງໝົດແລ້ວພີ່ນ້ອງ. ຈັ່ງໃດເພິ່ນເຮັດໃໝ່. ນ້າສາວລາວຢາກຄືສ່ຳເອື້ອຍ ເບິ່ງໜ້າຕາຢາກຄືເອື້ອຍພຸ້ນເດ້. ແມ່ນ. ຄືກັນ. ໂອ້ ກໍນ້ອງແມ່ເນາະ. ນ້າສາວເຮົາທຸກເດ້. ບໍ່ໄດ້ທຸກເລີຍລະ. ເຮືອນຫຼັງບັກໃຫຍ່ຍັງບໍ່ທຸກ. ມີແມ່ເດ້ ມີແຕ່ລ້ຽງນ້ອງ. ອໍ ແມ່ມາປະແຕ່ນ້ອຍ. ທຸກຄົນມັນຫາມີດອກ ແຕ່ລາວກໍບໍ່ທຸກໄດ໋ ລາວກໍຍັງອັນນັ້ນໄດ໋ ເວົ້າຂໍໂທດ ແລ້ວຍັງງາມຢູ່ໄດ໋. ແມ່ນ. ອາຍຸລາວກໍໜ້າຈະປະມານ 30 ໄດ້ບໍ່? ບໍ່ໄດ້. ບໍ່ໄດ້ຊ້ຳ ນັ້ນແຫຼະ. ແຕ່ລາວເຮັດວຽກໜັກເດ້ ລາວນະປະມານ 16 ປີ. ລາວນະ 16? ແມ່ນ. ໄດ້ລູກຈັກຄົນແລ້ວຊະ? ໃຜ? ນ້າສາວເຈົ້ານະ. ຍັງບໍ່ໄດ້ຜົວເດ້. ເອົາ ຍັງບໍ່ໄດ້ຜົວບໍ່? ແມ່ນ. ຂ້ອຍລະວ່າເຈົ້າມີຜົວແລ້ວ. ໂອ້ ລາວຍັງໂສດເນາະ. ແມ່ນ ຍັງໂສດ. ໂອ້ຍ ຮູ້ຈັກນີ້ຂ້ອຍຖ່າຍແຕ່ດົນແລ້ວ ຂ້ອຍກໍບໍ່ກ້າໝູນກ້ອງຫາລາວ. ລົງມາໂລດ ເຈົ້າຈະໄປວຽກ. ຂ້ອຍລະວ່າອາຍະແລ້ວ. ຕາຍແລ້ວ ຂໍໂທດຫຼາຍໆເດີ. ໂອ້ ຂ້ອຍກໍເບິ່ງຢູ່ຄືຜູ້ສາວຢູ່ ຂ້ອຍກໍບໍ່ກ້າເວົ້າຫຍອກຫຼາຍ. ມາແລ້ວ ເຈົ້າຈະລົງເຮືອນຄົວກໍລົງທາງນີ້ ໄປຊິນຟືນ. ໂອ້ ຄັນວ່ານ້າສາວກໍໂສດສະຖ່າຍໂລດແລ້ວນີ້ ຢ້ານໄປສັງ ພໍໄດ້ຫຍອກໄດ້ຢູ່ເນາະ. ແມ່ນ. ອ້າຍລະຄິດວ່າເຮືອນຜົວລາວນີ້ນະ. ບໍ່. ມາແລ້ວນ້ອງ ລົງມານີ້ ຊິໄປໃສ? ຊື່ໃດກ່ອນນ້ອງສາວເຈົ້າ? ຊື່ຊິງ. ຊິງ. ແມ່ນ. ໂອ້ ຜູ້ໜຶ່ງລະນອນຢູ່ຫ້ອງ. ພໍໄດ້ຫຍອກເພິ່ນເນາະ ພົບເພິ່ນ. ໂອ້ ຍັງຫຼາຍດອກ ເຮົາຍັງຊິໄດ້ ໂອ້ ແດດອອກ ຍັງຊິໄດ້ທຳຄວາມຮູ້ຈັກກັບນ້ອງໆເພິ່ນເນາະຫຼານເນາະ. ນ້ອງເພິ່ນວ່າ ໂອ້ ຖືກແດດແຮງຂາວແຮງງາມບັດນີ້. ບ່າວຈ່ອຍທວງແຮງເລີຍເນາະ ຕົກໃຈເດ້ ທວງຄົນງາມ. ຄັນເດ້. ຄັນອີ່ຫຍັງລະບັດນີ້? ຈັກແຫຼະ. ເບິ່ງ ໄປຖືກອີ່ຫຍັງ ຖືກຄັນໜໍ່ໄມ້ບໍ່? ແມ່ນ. ອັນນັ້ນບໍ່ຈະລ້າງແຫຼະ? ຍັງ. ເອົ້າ ຄືບໍ່ຕັກນ້ຳລ້າງ? ຈັກໜ້ອຍກ່ອນ. ລ້າງຢູ່ໃສລະບັດນີ້? ລ້າງຢູ່ນີ້ລະຫວາ? ລ້າງຢູ່ເຮືອນນີ້ແຫຼະ. ມາ ອ້າຍຕັກນ້ຳລ້າງໃຫ້ມາ. ລ້າງແຂນໃຫ້ນະ. ບໍ່ໄດ້ໃສ່ນ້ຳກະທິເລີຍ. ໂອ້ຍ ຖ່າຍບ້ານໆເຮົານີ້ແຫຼະ. ເຈົ້າປອກໜໍ່ໄມ້ ເຈົ້າມາລູບແຂນ ມັນກໍຄັນແຫຼະ. ເອົາ ອີ່ຫຍັງຕົກນະ? ໂບຜູກຜົມ. ເມື່ອຍລະ. ເຮັດໄດ້ບັດນີ້? ຊິລ້າງ. ໂອ້ ເອົາ ນ້າສາວເພິ່ນນີ້ ຫຼັງຈາກຮູ້ວ່າເພິ່ນໂສດ ເພິ່ນກໍບໍ່ມາແລ້ວບັດນີ້ ໄປແລ້ວບັດນີ້. ລາວອາຍເດ້ ລາວອາຍກ້ອງ ບໍ່ຢາກເຂົ້າກ້ອງ. ລ້າງແຂນມື້ກີ້ນີ້ ຈັບໜໍ່ໄມ້ຄືນອີກ ກໍສ່ຳບໍ່ວ່າແຫຼະເນາະ. ເຈົ້າອາຍຸຈັກປີແລ້ວລະ? ຈັກແລ້ວ ບໍ່ຮູ້. ບໍ່ຮູ້? ເອົ້າ ເຮັດໃດເຈົ້າບໍ່ຮູ້ອາຍຸຕົວເອງ? ຂ້ອຍບໍ່ຮູ້ ຂ້ອຍບໍ່ໄດ້ເບິ່ງໃນ ຢູ່ສຳມະໂນຄົວພຸ້ນລະ ພໍ່ແມ່ຈົດໄວ້. ແມ່ນ. ຢ່າບອກໄດ້ວ່າເກີດປີໄຟໄໝ້. ເກີດປີນ້ຳຖ້ວມຫັ້ນເດ້ວ່າ. ໃນນັ້ນແຫຼະ ບ່າວຈ່ອຍອັນນະ ໄປເຮັດອັນນະ ລົງຈົດສະຖິຕິວຽກບ້ານແຕ່ກ່ອນ ຕອນບ່າວຈ່ອຍເຮັດວຽກບ້ານນະ ເຂົາບໍ່ຈື່ວັນ ຕອນລູກເຂົາເກີດເດ້ ເຂົາກໍຈະບອກວ່າຕອນນ້ຳຖ້ວມ ປີໄຟໄໝ້ ປີໄຟໄໝ້ຕະຫຼາດຫັ້ນເດ້ວ່າ. ໂອ້ ເນາະ ສະຖິຕິຄົນເກີດໃໝ່. ເຮັດໄດ້ລະບັດນີ້ ຊິລ້າງບໍ່ນີ້? ຈັກໜ້ອຍກ່ອນຊິລ້າງ. ເອົາ ຄືບໍ່ລ້າງຕອນນີ້ ຊິຖ້າຕອນໃດອີກ? ເຊັງ ຣຽວເນລະເຕ. ຊິໄປລ້າງຢູ່ໃສລະ? ຊິໄປລ້າງຢູ່ໃສ? ລ້າງນ້ຳບາດານ? ແມ່ນ. ຢູ່ໃສນ້ຳບາດານ? ຢູ່ເທິງ. ອ່ະ ກໍໄປລະໄປ. ຫຼືວ່າລາວຊິໄປລ້າງບໍ່ ຫຼືເຈົ້າຊິໄປລ້າງ? ເຊັງ ກູໄປຣຽວລະເຕ. ໄປເບິ່ງນ້ຳບາດານບ້ານເພິ່ນເລີຍພີ່ນ້ອງ. ໃສ່ຄຸ ເອົາໃສ່ຢູ່ຄຸອີກບາດນີ້ ປ່ຽນ. ນ້ອງອະນຶງສາວເຜົ່າມັງກອງ ເພິ່ນຊິພາໄປລ້າງໜໍ່ໄມ້ເດ້ເນາະ. ຢູ່ບ່ອນໃດກໍລະ? ຢູ່ບ້ານເກັງລິງ. ບໍ່ ບ່ອນລ້າງຫັ້ນນະ ນ້ຳບາດານ ຕິດໆກັບແຄມທາງເດ້. ໂອ້ ໄກບໍ່? ມັນບໍ່ໄດ້ໄກປານໃດດອກ. ໄປ ໄປ. ໂອ້ ນຸ່ງສິ້ນງາມເນາະ. ເອີ້ນສິ້ນຫຍັງເຈົ້ານຸ່ງນີ້ລະ? ພາສາໄທເອີ້ນວ່າສິ້ນມຸກ. ສິ້ນມຸກ. ສິ້ນມຸກຫຍັງນີ້? ມຸກ ມັນມີມຸກຫຼາຍມຸກເດ້ເນາະ. ເຈົ້າໃສ່ລະມຸກຫຍັງ ຮູ້ຈັກຢູ່ບໍ່? ພາສາໄທເອີ້ນວ່າມຸກໂປນ. ຮະ? ພາສາໄທເອີ້ນວ່າມຸກໂປນ. ໂປນ. ເອົ້າ ໂປນຢູ່ ໂປນລະແມ່ນສີບໍ່? ນ້ອງເພິ່ນກຳລັງສູບນ້ຳບາດານລ້າງໜໍ່ໄມ້ພີ່ນ້ອງ. ສາວລາວເຜົ່າມັງກອງພີ່ນ້ອງ ງາມແບບບ້ານໆເນາະ. ສວຍແບບທຳມະຊາດເນາະ ໃສ່ສິ້ນໃສ່ຜ້າຖົງ. ໂອ້ ມາລ້າງນ້ຳຢູ່ນ້ຳບາດານ ລ້າງໜໍ່ໄມ້ຢູ່ນ້ຳບາດານເນາະ. ໃຄແນ່ ນ້ຳສະດວກແນ່ ນ້ຳສະດວກກະສະບາຍ. ສະແດງວ່າມາຫາບນ້ຳຫາບໃນກໍມາຫາບເອົາຢູ່ນີ້. ໂອ້ ຫັກແບບນັ້ນບໍ່? ແມ່ນ. ສ້ອມເນາະ ເອີ້ນສ້ອມໜໍ່ໄມ້ເນາະ ລ້າງສ້ອມໜໍ່ໄມ້. ສາວລາວບ້ານໆເພິ່ນ ວິຖີຊີວິດຂອງສາວລາວ. ໂອ້ ເສຍດາຍບໍ່ໄດ້ໄປຖ່າຍເຈົ້າເກັບຫອຍເດ້. ມັນມີຕະຫຼອດບໍ່? ມີ. ຫຼືວ່າຖ້າຝົນຕົກຈັ່ງມີ? ບໍ່ ບໍ່ໄດ້ຝົນຕົກກໍມີ. ອໍ ເກັບຕອນເຊົ້າ. ແມ່ນ. ມັນເປັນນາເນາະ. ແມ່ນ. ແລ້ວໜຶ່ງເຂົາກໍໄປເກັບຫອຍນະ ສາວເຮົາຊວນວ່າໄປເກັບຫອຍໄປ ຂ້ອຍກໍເລີຍໄປ. ໂອເຄ ມື້ໜ້າກ່ອນ. ຕອນແລງກໍເກັບໄດ້ບໍ່ຫອຍ? ໄດ້ ແຕ່ມັນໄກ. ອໍ ໄດ້ບໍ່ຊົ່ວໂມງໜຶ່ງຂັບລົດໄປ? ບໍ່. ກໍບໍ່ໄກປານໃດ ກໍບໍ່ຮອດຊົ່ວໂມງກະ. ທາງຍາກເດ້. ທາງຍາກເນາະ. ແມ່ນ. ອໍ ຈັກໜ້ອຍຝົນບໍ່ໄດ້ຕົກກໍທາງງ່າຍແລ້ວ. ໝູ່ຄູ່ເອີ້ນໃສ່ແລ້ວພີ່ນ້ອງເອີຍ ພຸ້ນ ອັນນັ້ນກໍຜູ້ສາວເດ້ເນາະ ແມ່ນບໍ່? ແມ່ນ. ຫຼາຍເດ້ສາວເຜົ່າມັງກອງນີ້ ແຕ່ວ່າຊຸມເພິ່ນຢາກອາຍກ້ອງ ເບິດບ້ານນີ້ໃຫ້ຖ່າຍຢູ່ປະມານສາມຄົນພີ່ນ້ອງເອີຍ. ຈັກເປັນຫຍັງ ລາວອາຍຜູ້ບ່າວບໍ່ ຫຼືວ່າລາວອາຍ ນຳເຂົາ? ບໍ່ໝັ້ນໃຈບໍ່? ເຈົ້າເດ້ຊະ ຄືໃຫ້ຖ່າຍຊະ ບໍ່ລະອາຍບໍ່? ບໍ່. ຈັ່ງໃດເຫັນແລ້ວຜູ້ບ່າວແຊັດມາ ໂອ້ ຂ້ອຍເຫັນເຈົ້າຢູ່ໃນຊ່ອງຢູທູບໄດ໋ ນີ້ອ້າຍເອົາລົງ ໄປເອົາລົງເພຈແຮ່ງກະເຕັກ ຄົນເຫັນຫຼາຍ. ເຂົາເຈົ້າລົງເຟສນະ ໝູ່ຂ້ອຍ ສົມມຸດຂ້ອຍແຊັດ ຂ້ອຍກະອັດຄລິບ ຂ້ອຍກະສົ່ງໃຫ້ຂ້ອຍ. ເອີ ເຂົາເຫັນແຫຼະ ເຂົາເຫັນ. ມັນຂຶ້ນຟີດງ່າຍເດ້ ທາງແຟນເພຈ ຊິເຫັນຕະຫຼອດແຫຼະ ເພາະວ່າພໍດີທາງອັນອ້າຍມັນກຳລັງຂຶ້ນຟີດ ມັນກຳລັງດັນ. ໂອ້ ໝູ່ແຊັດຫາແລ້ວເນາະ. ແມ່ນ. ໃຜໄປຖ່າຍເຂົາວ່າ ຈັກໜ້ອຍແຮ່ງຊິເຫັນ ເຫັນຫຼາຍໆ. ດຽວອ້າຍ ດຽວແດດອອກຕະຫຼອດ ອ້າຍຊິມາຖ່າຍດຸໆແດ່. ແລ້ວກ່ຽວເຂົ້າກະມາຢູ່ສະຫວັນອີກ. ອໍ ແລ້ວກ່ຽວເຂົ້ານີ້ຊິເມືອສະຫວັນບໍ່? ແມ່ນ ຍັງຖາມໝູ່ວ່າຊິໄປນຳ. ໂອ້ ເອົ້າ ແລ້ວ ແລ້ວພີ່ນ້ອງເອີຍ ນ້ອຍເພິ່ນໄປ ເຂົ້າໄປເມືອງແລ້ວ ແລ້ວເຮົາບໍ່ໄດ້ຖ່າຍເດ້ພີ່ນ້ອງເອີຍ. ເພາະສະນັ້ນຕອນຊ່ວງນີ້ຕ້ອງມາຖ່າຍດຸໆກ່ອນ. FC ຢາກໃຫ້ມາຖ່າຍກໍສະໜັບສະໜູນຄ່ານ້ຳມັນມາເດີພີ່ນ້ອງເດີ. ໄກກະລະມາຫາບ້ານນ້ອງເພິ່ນ ທາງຍາກເນາະຫຼະເນາະ. ມື້ກ່ອນອ້າຍກໍໄປຖ່າຍອັນນ້ອງມິ້ມ ເຫັນບໍ່ ອ້າຍຖ່າຍຮູບເຂົານະ. ໄກພີ່ນ້ອງເອີຍ ໂຍໄປກັບກໍຕົກຢູ່ 100 ກິໂລ ບໍ່ໄປໃສລະ. ເພິ່ນລ້າງໜໍ່ໄມ້ແລ້ວເລີຍພີ່ນ້ອງເອີຍ ບາດນີ້. ພີ່ນ້ອງເຂົ້າມາຕິດຕາມ EP ຕໍ່ໄປເດີພີ່ນ້ອງເດີ. ດຽວ EP ໜ້າເຮົາຈະເຂົ້າໄປຢ້ຽມຢາມເຮືອນເພິ່ນໄດ໋ ບາດນີ້ຂຶ້ນມາຫຼິ້ນເຮືອນເພິ່ນ ເບິ່ງວິຖີຊີວິດນ້ອງເພິ່ນ. ເພາະວ່າເພິ່ນວ່າເຫັນກັນຕອນແລກໆ ນ້ອງເພິ່ນວ່າ ນ້ອງຈົນ ເພິ່ນວ່າ ເຮືອນນ້ອງຈົນເດ້ອ້າຍເອີຍວ່າ. ດຽວບ່າວຈ້ອຍຈະເກາະຕິດເຮືອນຊານບ້ານຊ່ອງເພິ່ນອີກເນາະ. ຝາກກົດໄລກົດແຊເດີພີ່ນ້ອງ. ນີ້ເພິ່ນຮອດເຮືອນເພິ່ນແລ້ວ ເຮືອນນ້າສາວເພິ່ນ ບໍ່ແມ່ນເຮືອນລາວ ເຮືອນນ້າສາວ. ໂອເຄເນາະທ່ານຜູ້ຊົມເນາະ EP ນີ້ຂໍຈົບໄວ້ສ່ຳນີ້ກ່ອນ ຕິດຕາມ EP ຕໍ່ໄປເດີ. ສຳລັບ EP ນີ້ສຳບາຍດີ. ດຽວກັບນ້ອງອັນໜຶ່ງ ເຮົາຍັງຈະມີ EP ຕໍ່ໄປອີກຈ້າ.